າບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາຢູ່ກັບຊ່ອງບ່າວຂັນຜູ້ໄດ້ນ້ອຍຄືເກົ່າ. ມື້ນີ້ບ່າວຊິພາທຸກຄົນໄປເບິ່ງການເຮັດເສັ້ນທາງບ້ານບຶງພະນໍຂອງພວກເຮົາເນາະ ວ່າເຂົາຊິສາມັກຄີກັນສ່ຳໃດ. ກ່ອນອື່ນກະຂໍຊົມເຊີຍທາງນາຍບ້ານ ບ້ານບຶງພະນໍຂອງພວກເຮົາເນາະ ທີ່ນຳພາປະຊາຊົນພາຍໃນບ້ານ ໃຫ້ມີຄວາມສາມັກຄີໃນການເຮັດເສັ້ນທາງເຂົ້າທາງບ້ານບຶງພະນໍຂອງເຮົານີ້ ໃຫ້ມີຄວາມສະດວກສະບາຍໃນການສັນຈອນໄປມາເນາະພີ່ນ້ອງ ໃຫ້ແກ່ປະຊາຊົນພາຍໃນບ້ານຂອງພວກເຮົານີ້. ດຽວເຮົາຊິໄປເບິ່ງເນາະ ວ່າແຖວບ້ານນອກບ້ານນາຂອງເຮົານີ້ ເຂົາຊິສາມັກຄີກັນສ່ຳໃດພີ່ນ້ອງ. ນີ້ເຮົາຊິໄປເບິ່ງກັນເລີຍ. ວ່າຍັງໂສດຢູ່ນີ້ ນີ້ວ່າລໍໃຊ່ພີ່ນ້ອງ. ເຮົາຊິລົງເບິ່ງຢູ່ເນາະພີ່ນ້ອງ ຫຼາຍໆເນາະ. ເອົາລົງໄໝລະ? ເອົາໜ້ອຍແທ້ ນີ້ພີ່ນ້ອງ ລົດຫຼາຍໆ. ວ່າພໍດີ ນີ້ເຈີຄົນດັງແລ້ວນີ້ພີ່ນ້ອງນີ້. ໂອ້ຍ ຄົນດັງລະດັບບ້ານເບິ່ງນີ້. ເອີ ບັດພໍລະຕິ. ໂອ້ຍ ສະບາຍດີ ນີ້ ນີ້ກໍຄົນດັງຄືກັນເດ້ພີ່ນ້ອງນີ້. ເອົາໜ້ອຍແທ້ເອີຍ. ໂອ້ຍ ລົດບໍ່ແຮງເລີຍ ລົດແກ່ງ. ເອົາແສງຄືເປັນລົດແສງເນາະ. ອ້າຍໄປໜ້າບ້ານຕໍ່ຕອນ. ລົດຫຼາຍໆ ພີ່ນ້ອງເອີຍ. ນີ້ພີ່ນ້ອງ ລົດມາຫຼາຍໆ. ອໍ ລົດມາເຕັມທາງ ທາງຍາກໆເລີຍ. ນີ້ພີ່ນ້ອງ ເອົາດິນຊາຍມາ ເພິ່ນເອົາດິນຊາຍມາຖົມນີ້. ໂອ້ ເພິ່ນກໍເປີດລ້ອມ ໝົດບ້ານນີ້ພີ່ນ້ອງ ມາຫົນໃສ່ນີ້. ຖ່າຍຜູ້ໃຫ້ ຣີວິວເບິ່ງ ຣີວິວໄດ້. ຕອນນີ້ເຮົາກໍລົງເອົາດິນຊາຍໃໝ່ ຖືວ່າເຮົາຂຶ້ນມານີ້ກໍຫຼາຍລົດ ກໍເລີຍໄດ້ມີພໍນະ ເຮົາກໍເລີຍລົງເອົາອີກ ຢູ່ພຸ້ນ ຢູ່ເວີນພຸ້ນລະ. ດຽວບ່າວຊິພາພີ່ນ້ອງໄປເບິ່ງພີ່ນ້ອງ ລົດກໍຫຼາຍໆ ພີ່ນ້ອງ. ຕອນນີ້ກຳລັງເອົາລົງນະ. ນີ້ລົດກະບະນະ 2,000 3,000. ພີ່ນ້ອງ ລົດຕິດນີ້ຫວາ ລົດແກມາ. ໂອ້ ພີ່ນ້ອງ ສະພາບດຽວນີ້ ອໍ ນີ້ ລົດນີ້ກະຫຼັ່ງລົງມາ ຫຼັ່ງລົງມາ ໂອ້ ລົງມາ ໂອ້ ຂຶ້ນໄປຢູ່ ຫຼາຍແລ້ວ. ນີ້ພີ່ນ້ອງນີ້ ຜູ້ບ່າວຫຼໍ່ແຕ່ລະຄົນນີ້. ເດ້ ມັນກໍຊຸບຢາ ກໍຊຸບຢານີ້. ຄົນຫຼໍ່ນີ້ ປັກກໍຢາໂລດໝໍແລ້ວກໍເນາະ ກະນ້ອຍກໍປັກກໍຢາປັບເລີຍ. ພີ່ນ້ອງນີ້ ໂອ້ຍ ຂາດແລ້ວພີ່ນ້ອງນີ້. ມັນກໍຈະມາຫາລົດນີ້. ກະຈົບພຽງເທົ່ານີ້ນະພີ່ນ້ອງ ການ ຣີວິວ ຫຼື ຖ່າຍການເຮັດທາງແຖວບ້ານບຶງພະເນາະຂອງເຮົາກັນເນາະ. ຖ້າຈົບພຽງເທົ່ານີ້ກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປພີ່ນ້ອງ.